ມື້ນີ້ແອດພາມາໄຂຄວາມລັບວ່າເປັນຫຍັງສວນແຫ່ງນີ້ຈຶ່ງບໍ່ມີພະສົງ, ໄຂຄວາມລັບເມືອງວິນຍານຂອງສວນຊຽງຂວັນ. ເຄີຍສົງໄສບໍ່ວ່າ ທັງທີ່ເຕັມໄປດ້ວຍຮູບປັ້ນພະພຸດທະຮູບ ແລະ ສິ່ງສັກສິດຢ່າງຫຼວງຫຼາຍ, ແຕ່ຊຽງຂວັນພັດບໍ່ແມ່ນວັດ ແລະ ບໍ່ມີພະສົງຈຳພັນສາຢູ່ແມ່ນແຕ່ອົງດຽວ? ມື້ນີ້ເຮົາຈະພາມາຫາຄຳຕອບຂອງສວນຟ້າທີ່ແປກປະຫຼາດ ແລະ ມີສະເໜ່ທີ່ສຸດໃນນະຄອນຫຼວງວຽງຈັນ. ມັນຄືສິລະປະ ຫຼື ຄວາມເຊື່ອ? ຊຽງຂວັນຖືກສ້າງຕັ້ງຂຶ້ນໃນປີ 1958 ໂດຍປູ່ບຸນເຫຼືອ ສຸລິວັດ, ເຊິ່ງເພິ່ນບໍ່ແມ່ນພະສົງ, ແຕ່ເປັນຜູ້ທີ່ມີຄວາມຮູ້ທາງດ້ານປັດຊະຍາ ແລະ ຄວາມເຊື່ອ. ເພິ່ນຕ້ອງການສ້າງອຸທະຍານທີ່ລວມເອົາທັງພຸດທະສາສະໜາ ແລະ ພາມຮິນດູເຂົ້າໄວ້ນຳກັນ ເພື່ອສອນເລື່ອງບຸນບາບ ແລະ ວັດທະສົງສານ. ເຂົ້າໄປທາງດ້ານໃນປາກອະສູນ, ເມື່ອເຫັນສະຫວັນ, ຈຸດເດັ່ນທີ່ສຸດຄືອາຄານຊົງກົມຂະໜາດໃຫຍ່ທີ່ຄືກັບໜ່ວຍຟັກທອງ, ໂດຍມີທາງເຂົ້າເປັນປາກອະສູນ. ພາຍໃນແບ່ງອອກເປັນສາມຊັ້ນ. ຊັ້ນລຸ່ມຕົວແທນຂອງນະຮົກທີ່ເຕັມໄປດ້ວຍຮູບປັ້ນສະທ້ອນກຳ, ຊັ້ນກາງຕົວແທນຂອງໂລກມະນຸດ, ຊັ້ນເທິງຕົວແທນຂອງສະຫວັນທີ່ເປັນຈຸດຊົມວິວທີ່ງາມທີ່ສຸດ. ຄວາມຂລັງທີ່ມາພ້ອມກັບຄວາມເກົ່າແກ່. ຮູບປັ້ນທຸກອົງຢູ່ທີ່ນີ້ເຮັດດ້ວຍເບຕົງເສີມເຫຼັກ, ແຕ່ຖືກເຮັດໃຫ້ເບິ່ງຄືມີອາຍຸຫຼາຍຮ້ອຍປີ. ຄວາມຂລັງ ແລະ ບັນຍາກາດທີ່ເຢັນສະບາຍ ຫຼື ບາງຄົນອາດຈະຮູ້ສຶກຂົນລຸກ, ເຮັດໃຫ້ ນະ ທີ່ນີ້ຖືກຂະໜານນາມວ່າເປັນເມືອງແຫ່ງວິນຍານທີ່ຢຸດເວລາໄວ້. ຊຽງຂວັນບໍ່ໄດ້ເປັນພຽງແຕ່ບ່ອນຖ່າຍຮູບງາມໆເທົ່ານັ້ນ, ແຕ່ມັນຄືບົດຮຽນຊີວິດທີ່ຖືກປັ້ນອອກມາເປັນຮູບທຳ. ແລ້ວເຈົ້າເດ ເຄີຍໄປທ່ຽວສວນຊຽງຂວັນແລ້ວຫຼືຍັງ? ໄປແລ້ວຮູ້ສຶກແນວໃດ ຫຼື ປະທັບໃຈໃນຮູບປັ້ນໃດທີ່ສຸດ? ມາແຊປະສົບການກັນໄດ້ຢູ່ທີ່ໃຕ້ຄອມເມັນໂພສນີ້ໄດ້ເລີຍ. ນັບຕັ້ງແຕ່ບໍລິຄຳໄຊຂຶ້ນເໜືອແລ້ວແມ່ນຈະມີເຜົ່າກຶມມຸ ຈົນສຸດຈົນຮອດຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ ແມ່ນມີຊົນເຜົ່າກຶມມຸຢູ່ ແລະ ແຂວງທີ່ຢູ່ຫຼາຍກ່ອນໝູ່ຂອງຊົນເຜົ່າກຶມມຸ ລະແມ່ນຢູ່ຫຼວງພະບາງກັບແຂວງອຸດົມໄຊ ຈະມີຊົນເຜົ່າຫຼາຍກວ່າ 60% ຂຶ້ນໄປ. ກະສ່ວນຫຼາຍເນາະ ກະຍັງມີການດຳລົງຊີວິດຢູ່ທາງຊົນນະບົດ ຢູ່ເຂດຫ່າງໄກສອກຫຼີກພູດອຍເນາະ. ຕື່ນເຊົ້າມາກະຈະແມ່ນໜຶ້ງເຂົ້າເປົ່າໄຟ ຫາອາຫານການກິນເນາະ ເພື່ອກຽມໄປໄຮ່ໄປສວນ ໄປເຮັດການຜະລິດຫັ້ນນະ, ມີການລ້ຽງສັດ ມີການຄ້າຂາຍ. ກຶມມຸຂອງພວກເຮົາດຽວນີ້ກໍມີການພັດທະນາຫຼາຍແລ້ວ ພາຍໃຕ້ການຊີ້ນຳຂອງພັກຂອງລັດ. ກຶມມຸຂອງພວກເຮົາຫຼາຍຄົນກໍໄດ້ຮັບການສຶກສາ ການຮ່ຳຮຽນເນາະ, ເປັນພະນັກງານ ເປັນທະຫານ ເປັນຕຳຫຼວດ ເປັນນັກທຸລະກິດກໍມີຫຼາຍ. ປັດຈຸບັນນີ້ຫັ້ນນະ ກໍມີການພັດທະນາໄວຄືກັນກັບ ບໍ່ແຕກຕ່າງຫຍັງກັບຊົນເຜົ່າອື່ນ. ຈຸດພິເສດຂອງເຄື່ອງກຶມມຸລະຈະມີເປັນລາຍສາຍຮຸ້ງ. ອັນນີ້ກໍເປັນອັນນະ ຈຸດພິເສດຂອງເຄື່ອງຂອງກຶມມຸຫັ້ນນະ, ຈະມີສີເຫຼືອງ ສີແດງ ສີຂຽວ ສີຟ້າ ຫຼາຍໆສີສະຫຼັບຊັບຊາກກັນ. ຈະມີແບບອັນນະ ທັງແບບດັ້ງເດີມ ແລ້ວກໍມີທັງແບບປະຍຸກຫັ້ນນະ, ຄືອັນນະ ຊຸດນີ້ກໍເປັນຊຸດປະຍຸກໄປແລ້ວເນາະ, ເຊິ່ງກໍເປັນອັນໜຶ່ງທີ່ວ່າເປັນຫົວຄິດປະດິດສ້າງຂອງຊົນເຜົ່າກຶມມຸຂອງພວກເຮົາ ທີ່ມີຕັ້ງແຕ່ເດີມມາ. ຊົນເຜົ່າກຶມມຸມີປະເພນີ ແລະ ຮີດຄອງຫຼາຍໆອັນທີ່ໜ້າສົນໃຈ, ແຕ່ວ່າອັນເດັ່ນໆກໍຈະແມ່ນບຸນເກຣີ, ເພາະວ່າບຸນເກຣີຂອງພວກເຮົານັ້ນກໍຈະເປັນການສະຫຼຸບເວົ້າເຖິງຜົນຜະລິດໃນໜຶ່ງປີຜ່ານມາເນາະ, ເອົາເຜືອກ ເອົາມັນ ເອົາອາຫານການກິນ ຜົນຜະລິດໃນໜຶ່ງປີຜ່ານມາຫັ້ນ ມາເຮັດ ມາສະເຫຼີມສະຫຼອງ ແລ້ວກໍມາເຮັດພາເຂົ້າພານ້ຳ ສົ່ງເຂົ້າສົ່ງນ້ຳໃຫ້ ຖືວ່າເຮັດບຸນເຮັດພາເຂົ້າພານ້ຳໃຫ້ພໍ່ໃຫ້ແມ່ ໃຫ້ອັນນະ ຍາດຕິພີ່ນ້ອງທີ່ວ່າໄດ້ລ່ວງລັບໄປແລ້ວນັ້ນ. ພ້ອມນັ້ນກໍຖືວ່າເປັນການແລກປ່ຽນບົດຮຽນລະຫວ່າງຍາດຕິພີ່ນ້ອງວ່າ ປີນີ້ຜູ້ໃດເຮັດອັນນີ້ພັດທະນາອັນໃດ ຜູ້ນີ້ພັດທະນາອັນໃດ ກໍມີການແລກປ່ຽນບົດຮຽນກັນຢູ່ໃນບຸນເກຣີ. ແລ້ວກໍຖືໂອກາດນີ້ຮັກແພງສາມັກຄີ ເຊີນໝູ່ເຊີນແຂກໄດ້ມາຮ່ວມມາຢາມ ໄດ້ມາແລກປ່ຽນວັດທະນະທຳ ແລ້ວກໍເປັນການສະແດງສິລະປະວັນນະຄະດີຂອງຊົນເຜົ່າຂອງພວກເຮົາ ມີທັງເຕີມ ມີທັງຂັບ ທັງຟ້ອນ ທັງສະແດງຮີດຄອງຫຼາຍໆອັນໃຫ້ເຫັນຢູ່ໃນບຸນເກຣີ. ອັນນີ້ຖືວ່າອັນນະ ເປັນບຸນທີ່ສຳຄັນ ແລ້ວກໍເປັນເອກະລັກທີ່ໂດດເດັ່ນສູ່ສັງຄົມ. ເຜົ່າກຶມມຸຂອງພວກເຮົາແມ່ນມີພາສາເວົ້າເປັນຂອງຕົນເອງ. ມີເຄື່ອງແຕ່ງກາຍເປັນຂອງຕົນເອງ, ມີອາຫານການກິນທີ່ເປັນເອກະລັກຂອງຊົນເຜົ່າຂອງພວກເຮົາ. ເຜົ່າກຶມຮຸຂອງພວກເຮົາຈະມີຫຼາຍແຊກ ຫຼາຍແສງ ຫຼາຍຂະແໜງເນາະ, ຈະມີເຜົ່າກຶມຮຸລື, ກຶມຮຸອູ, ກຶມຮຸເຈືອງ, ກຶມຮຸແຄວນ, ແຕ່ວ່າເຮືອນຫຼັງນີ້ແມ່ນເອກະລັກຂອງເຮືອນຂອງຊົນເຜົ່າກຶມຮຸແຄວນ. ແລ້ວເຊິ່ງຢູ່ໃນເຮືອນນັ້ນກໍຈະປະກອບມີຫ້ອງນອນ, ຫ້ອງນອນກໍຈະມີທັງຫ້ອງພໍ່, ຫ້ອງແມ່, ແລ້ວກະຫ້ອງລູກໃພ້ລູກເຂີຍ, ຫ້ອງນອນຂອງຄອບຄົວ, ແລະມີຫ້ອງຮັບແຂກ, ແລະຢູ່ໃນຫັ້ນກໍຈະມີເຕົາໄຟ, ມີບ່ອນໄວ້ເຄື່ອງອຸປະກອນຕ່າງໆ, ມີບ່ອນໄວ້ເຄື່ອງຜົນຜະລິດຕ່າງໆ. ປະຕູໂຂງມີການປະດັບປະດາທີ່ວ່າເປັນເອກະລັກຂອງຊົນເຜົ່າກຶມຮຸເຮົາ. ຕາມການບອກເລົ່າຫັ້ນນະວ່າ ຕັ້ງແຕ່ສະໄໝແຕ່ໃດມາຫັ້ນນະ ເພິ່ນກໍຈະໄດ້ແຕ້ມລາຍໝານ້ອຍຂຶ້ນເຮືອນ, ຈະມີໝານ້ອຍລົງເຮືອນ ແລ້ວກະລາຍໝານ້ອຍຂຶ້ນເຮືອນ, ແຕ່ວ່າໂຕນີ້ແມ່ນລາຍໝານ້ອຍຂຶ້ນເຮືອນ. ທາງດ້ານສິລະປະ ທາງໃຕ້ເຂົາເຈົ້າຈະເອີ້ນຂັບລຳ, ແຕ່ວ່າກຶມຮຸເຮົາຈະແມ່ນເຕີມເນາະ, ເຕີມຜູ້ຍິງ, ເຕີມຜູ້ຊາຍ, ມີເຕີມຕອບກັນ, ເຕີມຕໍ່ແຍກັນ, ເຕີມໂສກ, ເຕີມເສົ້າ, ເຕີມເລົ່າ, ເຕີມພື້ນເມືອງ, ເຕີມປຸກລະດົມ, ມີແຄນ, ມີຕອດ, ມີປີ່, ຕອດກໍແມ່ນປີ່, ແມ່ນຄຸຍຫັ້ນນະ. ເອກະລັກທີ່ໃຫຍ່ໆສຳຄັນແທ້ໆລະແມ່ນມີຄ້ອງບັ້ງ, ພາສາກຶມຮຸຂອງພວກເຮົາເອີ້ນວ່າຢ່ານ, ແລ້ວກໍໃຊ້ຕີຄ້ອງໃນສະໄໝມີງານບຸນງານສິນ, ແລ້ວກໍໃຊ້ຕີຍາມຄົນຕາຍກໍມີຫັ້ນນະ, ຍາມຄົນເສຍຊີວິດ. ແລະນອກຈາກນັ້ນກໍຍັງມີຍຸນດິງ, ຄຳວ່າດິງ, ດິງແປວ່າບັ້ງນ້ຳ. ຢູ່ບ້ານນອກ, ຢູ່ບ້ານນາ, ຢູ່ເຂດຊົນນະບົດ ສະໄໝແຕ່ກີ້ຈະບໍ່ມີຄຸ, ບໍ່ມີກະຕຸກນ້ຳເນ, ໄປຕັດເອົາໄມ້ໄຜ່ມາເຮັດເປັນບັ້ງນ້ຳ. ການໄປຕັກນ້ຳສະໄໝແຕ່ກີ້ຈະໄປເປັນໝູ່ເປັນເຜິ້ງກັນເດ້, ຈະມີຜູ້ບ່າວຜູ້ສາວ ແລະເດັກນ້ອຍ ຫຼືວ່າແມ່ຢ້າວແມ່ເຮືອນ. ແລ້ວດິງບັ້ງນ້ຳເວລາທີ່ວ່າບໍ່ມີນ້ຳຫັ້ນນະ ມັນຈະມີສຽງກ້ອງກັງວານ, ແລ້ວເວລາສຽງບັ້ງນ້ຳຫຼາຍໆສຽງກະທົບໃສ່ກັນ, ຜູ້ນີ້ກໍໄດ້ຍິນສຽງ, ຜູ້ນັ້ນກໍໄດ້ຍິນສຽງຫັ້ນລະ ກາຍເປັນສຽງຫຼາຍໆອັນກະທົບໃສ່ກັນ ລະກາຍເປັນສຽງມ່ວນ. ຍ້ອນດັ່ງນັ້ນ ສຽງດິງຈຶ່ງໄດ້ຫັນມາກາຍເປັນສຽງດົນຕີຂອງຊົນເຜົ່າກຶມຮຸ ລະກະກາຍມາເປັນແບບຟ້ອນຂອງຊົນເຜົ່າກຶມຮຸ. ໃນເມື່ອກ່ອນເນາະ ວັດທະນະທຳຂອງພວກເຮົາບໍ່ໄດ້ມີການເຜີຍແຜ່, ກະຍ້ອນຄວາມມັກຄວາມຮັກຂອງຊົນເຜົ່າຂອງພວກເຮົາ ກະໄດ້ມີການເອົາສິ່ງທີ່ເປັນເອກະລັກຫຼາຍໆຢ່າງເນາະ, ໂດຍສະເພາະກະແມ່ນການນຸ່ງຖື ທາງດ້ານສິລະປະວັດທະນະທຳ ຄັນຮີດຄອງມາເຜີຍແຜ່. ອັນນີ້ກະເປັນສິ່ງໜຶ່ງທີ່ພວກເຮົາພາກພູມໃຈທີ່ວ່າໄດ້ນຳສະເໜີໃຫ້ຊົນເຜົ່າຄົນອື່ນໄດ້ຮູ້ວ່າ ເຜົ່າຂອງພວກເຮົາມີຫຍັງແດ່. ດີໃຈທີ່ວ່າໄດ້ເກີດເປັນເຜົ່າກຶມຮຸຂອງພວກເຮົາ. ເຮົາມີຄຳເວົ້າເຮົາເອງ, ມີແບບ ມີເຮືອນເປັນຂອງເຮົາເອງ, ມີເຄື່ອງນຸ່ງຂອງຖືຫຼາຍໆຢ່າງທີ່ເປັນເອກະລັກສະເພາະຂອງເຮົາທີ່ວ່າບໍ່ຄືຂອງໃຜຫັ້ນນະ. ນະໂອກາດນີ້ກໍຂໍຝາກເຖິງຄົນລຸ້ນໃໝ່ເນາະ, ໂດຍສະເພາະກໍແມ່ນລູກຫຼານຂອງຊົນເຜົ່າກຶມຮຸຂອງພວກເຮົາ, ໃຫ້ເຫັນຄວາມສຳຄັນຂອງຊົນເຜົ່າ, ໃຫ້ພູມໃຈທີ່ຕົນເອງໄດ້ເກີດມາເປັນເຜົ່າກຶມຮຸ. ເພາະວ່າເຜົ່າກຶມຮຸຂອງພວກເຮົານັ້ນເປັນອົງປະກອບໜຶ່ງຂອງວົງຄະນະຍາດແຫ່ງຊາດລາວ, ເປັນເຜົ່າໜຶ່ງດັ້ງເດີມຂອງຊາດລາວເຮົາຫັ້ນນະ. ຄັນຖ້າວ່າພວກເຮົາລູກຫຼານຖິ້ມໄປແນ່ນອນ, ສິ່ງທີ່ດີງາມຂອງຊົນເຜົ່າກຶມຮຸຂອງພວກເຮົາກໍຈະໝົດໄປ. ໃຫ້ເຫັນວ່າເຮົາດີໃຈນະ ທີ່ເຮົາໄດ້ມີຂອງເຮົາເອງຫັ້ນນະ, ມັນເປັນມູນມັງມໍລະດົກຂອງເຜົ່າ, ເປັນມູນມັງມໍລະດົກຊາດລາວເຮົາ. ສະນັ້ນ ລູກຫຼານຂອງພວກເຮົານັ້ນ ຄວນຮັກສາດ້ວຍການປາກການເວົ້າ, ດ້ວຍການນຸ່ງການຖື, ການແຕ່ງຢູ່ແຕ່ງກິນ, ອາຫານການກິນຂອງຊົນເຜົ່າກຶມຮຸເຮົາ, ການສະແດງເອກອ້າງທະນົງໃຈ, ຮັກສາຮີດຄອງປະເພນີ. ອັນນີ້ໃຫ້ລູກຫຼານຊົນເຜົ່າກຶມຮຸເຮົາ ຈົ່ງພະຍາຍາມສືບທອດ ແລະ ສົ່ງເສີມໃຫ້ຫຼາຍຂຶ້ນຫຼາຍຂຶ້ນ ເພື່ອໃຫ້ຢູ່ກັບຄູ່ຊາດລາວຂອງພວກເຮົາຕະຫຼອດໄປ. ໃນຕອນເຊົ້າຂອງວັນທີ 18 ພຶດສະພາ 2026 ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 2 ປະຈຳປີ 2026 ເຊິ່ງຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາ ເຫັນວ່າ ໃນໄລຍະຕົ້ນປີ 2026 ສະພາບເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ ເປັນຕົ້ນແມ່ນຄວາມບໍ່ແນ່ນອນ ແລະ ຄວາມບໍ່ສະຫງົບຢູ່ຕາເວັນອອກ ກາງ ທີ່ສົ່ງຜົນກະທົບຕໍ່ລາຄາສິນຄ້າພາຍໃນ, ໂດຍສະເພາະລາຄານ້ຳມັນເຊື້ອໄຟ ມີບາງໄລຍະປັບຂຶ້ນແບບກ້າວກະໂດດ ຕາມລາຄາຂອງນ້ຳມັນຢູ່ສາກົນ, ເຊິ່ງເປັນປັດໄຈໜຶ່ງທີ່ເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນມາຢູ່ໃນລະດັບສອງຕົວເລກໃນເດືອນເມສາ 2026. ພ້ອມນີ້ໃນສັງຄົມຍັງມີການນຳໃຊ້ເງິນຕາຫຼາຍສະກຸນເພື່ອຊຳລະພາຍໃນປະເທດ, ເຮັດໃຫ້ການດຳເນີນນະໂຍບາຍເງິນຕາມີຂໍ້ຈຳກັດ. ການຄຸ້ມຄອງເງິນຕາຕ່າງປະເທດຍັງພົບຄວາມຫຍຸ້ງຍາກ ແລະ ຊັກຊ້າ. ຍ້ອນກິດຈະກຳທາງເສດຖະກິດນອກລະບົບຍັງມີຫຼາຍ, ບວກກັບພັນທະໜີ້ສິນຕໍ່ຕ່າງປະເທດຍັງມີສູງ, ການສະໜອງສິນເຊື່ອຂອງລະບົບທະນາຄານຍັງບໍ່ທັນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນປະເທດ. ສະນັ້ນ, ເພື່ອສືບຕໍ່ຮັກສາສະຖຽນລະພາບທາງດ້ານການເງິນຕາແຫ່ງຊາດໃຫ້ໝັ້ນທ່ຽງ ແລະ ປະກອບສ່ວນຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຄະນະກຳມະການນະໂຍບາຍເງິນຕາຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້. ໜຶ່ງ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື ທະນາຄານແຫ່ງຊາດລາວ ໄລຍະ 7 ວັນ ໄວ້ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ. ສອງ, ສືບຕໍ່ປະຕິບັດນະໂຍບາຍເງິນຕາແບບປະສົມປະສານ, ໂດຍສະເພາະສືບຕໍ່ຄຸ້ມຄອງເງິນຕາຕ່າງປະເທດໃຫ້ເປັນລະບົບຄົບຊຸດ ແລະ ຮັບປະກັນໄດ້ການຄຸ້ມຄອງກະແສເງິນໄຫຼເຂົ້າອອກຈາກການຄ້າ ແລະ ການລົງທຶນ. ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ. ສືບຕໍ່ນຳໃຊ້ເຄື່ອງມືນະໂຍບາຍເງິນຕາ ກໍຄືການອອກພັນທະບັດທະນາຄານແຫ່ງຊາດລາວ ຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ແລະ ຄຸ້ມຄອງອັດຕາແລກປ່ຽນ ເພື່ອປ້ອງກັນບໍ່ໃຫ້ເງິນເຟີ້ຂະຫຍາຍຕົວແຮງ. ສາມ, ທະນາຄານແຫ່ງຊາດລາວຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ເພື່ອທົບທວນສະພາບການສະໜອງສິນເຊື່ອ, ຄົ້ນຄວ້າດັດປັບນະໂຍບາຍທີ່ຈຳເປັນເພື່ອຊຸກຍູ້ການສະໜອງສິນເຊື່ອໃຫ້ໜັກແໜ້ນກວ່າເກົ່າ, ໂດຍສະເພາະແມ່ນສິນເຊື່ອເພື່ອການຜະລິດລະດູຝົນ, ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກ, ແນໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດຕື່ມອີກ. ຫວຽດນາມ ແລະ ຈີນ. ນັກຂ່າວຄວາມສະຫງົບລາຍງານໃນວັນທີ 18 ພຶດສະພາ 2026 ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ຮ່ວມກັບກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼື ສະແກມເມີ ຢູ່ໂຮງແຮມແຫ່ງໜຶ່ງ ເຂດບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການກວດກາພົບເປົ້າໝາຍທີ່ເປັນກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຈຳນວນ 88 ຄົນ, ຍິງ 11 ຄົນ, ມີຫ້າສັນຊາດ. ໃນນີ້ມີຜູ້ຖືກຫາສັນຊາດຫວຽດນາມຈຳນວນ 50 ຄົນ, ຈີນ 35 ຄົນ, ມຽນມາໜຶ່ງຄົນ, ເກົາຫຼີໃຕ້ໜຶ່ງຄົນ ແລະ ສັນຊາດລາວໜຶ່ງຄົນ. ນອກນັ້ນຍັງໄດ້ຍຶດເຄື່ອງຂອງກາງເປັນຄອມພິວເຕີຕັ້ງໂຕະ, ໂທລະສັບມືຖືອີກຈຳນວນຫຼາຍ. ປັດຈຸບັນເຈົ້າໜ້າທີ່ໄດ້ກັກຕົວເປົ້າໝາຍດັ່ງກ່າວ ເພື່ອດຳເນີນການສືບສວນສອບສວນຂະຫຍາຍຜົນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ກອງປະຊຸມຈັດຂຶ້ນໃນວັນທີ 20 ພຶດສະພາ 2026 ຢູ່ທີ່ສະໂມສອນເມືອງ, ໂດຍການເຂົ້າຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ, ທັງເປັນປະທານຄຸ້ມຄອງໄພພິບັດເມືອງສີໂຄດຕະບອງ, ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນກອງປະຊຸມ, ທ່ານ ດວງຈັນ ຈັນເຈືອງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສີໂຄດຕະບອງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງສີໂຄດຕະບອງ, ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດຂັ້ນເມືອງ ແລະ ບົດສະຫຼຸບການຈັດຕັ້ງປະຕິບັດວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໄລຍະໜຶ່ງປີຜ່ານມາ, ເມືອງສີໂຄດຕະບອງ ໄດ້ມີເຫດການໄຟໄໝ້ເກີດຂຶ້ນທັງໝົດສາມຄັ້ງ, ສົ່ງຜົນກະທົບສອງບ້ານຄື ບ້ານໜອງບົວທອງເໜືອສອງຄັ້ງ, ມີສາມຫຼັງຄາເຮືອນ ແລະ ບ້ານວຽງຄຳຈຳນວນໜຶ່ງຄັ້ງ, ລວມເສຍຫາຍທັງໝົດສີ່ຫຼັງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນສາມຄອບຄົວ 18 ຄົນ, ບໍ່ມີຜູ້ບາດເຈັບ ແລະ ເສຍຊີວິດ. ເຮືອນຖືກເສຍຫາຍ 100 ສ່ວນຮ້ອຍ ສີ່ຫຼັງ. ສ່ວນເຫດການນ້ຳຖ້ວມ ແລະ ພາຍຸແມ່ນບໍ່ມີ. ທາງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ເຮັດແຈ້ງການສົ່ງລົງກຸ່ມໃຫ້ 60 ບ້ານ, ປະກາດທາງໂທລະໂຄ່ງບ້ານ, ແຈ້ງເຕືອນພໍ່ແມ່ປະຊາຊົນໃຫ້ເຝົ້າລະວັງໃນເວລາມີພາຍຸລະດູຮ້ອນພັດຜ່ານເຂົ້າມາ, ໄດ້ສົມທົບກັບອຳນາດການປົກຄອງບ້ານໃນເວລາເກີດມີອັກຄີໄພໄຟໄໝ້, ພ້ອມທັງລົງຕິດຕາມ ແລະ ເກັບກຳຂໍ້ມູນ ເພື່ອຊ່ວຍເຫຼືອສົງເຄາະໃຫ້ທັນສະພາບການ. ມາຮອດປັດຈຸບັນ, ທາງເມືອງຍັງບໍ່ສາມາດເປີດບັນຊີກອງທຶນຄຸ້ມຄອງໄພພິບັດຢູ່ຄັງເງິນປະຈຳເມືອງສີໂຄດຕະບອງ. ບອງ ແລະ ຢູ່ທະນາຄານໄດ້ເທື່ອ ເນື່ອງຈາກວ່າຍັງລໍຖ້າການອະນຸມັດເຮັດກາປະທັບ, ເຊິ່ງຄາດວ່າຈະໄດ້ຮັບການອະນຸມັດໃນໄວໆນີ້ ແລະ ສາມາດເປີດບັນຊີໄດ້ສຳລັບວຽກງານແກ້ໄຂສຸກເສີນ. ໃນຜ່ານມາແມ່ນພາກສ່ວນທີ່ກ່ຽວຂ້ອງກໍຄືຫ້ອງວ່າການປົກຄອງເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງບ້ານໃຫ້ຕິດຕາມເຝົ້າລະວັງ, ພ້ອມລາຍງານຄວາມຄືບໜ້າເປັນໄລຍະ, ລົງເກັບກຳຂໍ້ມູນ ແລະ ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ. ສ່ວນໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານຄຸ້ມຄອງໄພພິບັດໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ, ແນໃສ່ຫຼຸດຜ່ອນການສູນເສຍດ້ານຊີວິດ ແລະ ຊັບສິນຂອງລັດ, ຂອງພໍ່ແມ່ປະຊາຊົນ ແມ່ນຈະໄດ້ເອົາໃຈໃສ່ເພີ່ມທະວີການປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ພ້ອມຈັດຕັ້ງປະຕິບັດໃຫ້ເປັນລະບົບ, ລະບຽບ ແລະ ເປັນເອກະພາບກັນໃນແຕ່ລະຂັ້ນ, ເຮັດແຈ້ງການຫາຄະນະກຳມະການຂຶ້ນບ້ານໃຫ້ມີການກະກຽມ ແລະ ເຝົ້າລະວັງ, ພ້ອມແຈ້ງເຕືອນປະຊາຊົນໃນເຂດທີ່ມີຄວາມສ່ຽງ ເພື່ອກຽມພ້ອມຮັບມືໄພພິບັດທີ່ອາດຈະເກີດຂຶ້ນໃນຊ່ວງໄລຍະເວລາຕ່າງໆ, ສ້າງແຜນຈຸດຄວາມສ່ຽງ ແລະ ແຜນກຽມຄວາມພ້ອມຮັບມືກັບໄພພິບັດປະຈຳປີຂຶ້ນ, ສ້າງແຜນງົບປະມານເພື່ອຮັບໃຊ້ໃນການຈັດຕັ້ງປະຕິບັດວຽກງານໄພພິບັດຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຢູ່ພາຍໃນເມືອງຕົນ. ພິທີດັ່ງກ່າວໂດຍການເປັນປະທານຂອງທ່ານ ເອກະໄຊ ພູທອນສີ ຮອງຫົວໜ້າກົມສ່ວຍສາອາກອນ, ມີຄະນະຮັບຜິດຊອບ, ວິທະຍາກອນ ແລະ ນັກສຳມະນາກອນຈາກບັນດາເມືອງໃນແຂວງຫຼວງພະບາງ ແລະ ແຂວງສາລະວັນເຂົ້າຮ່ວມ. ຜ່ານການຝຶກອົບຮົມ, ພາກສ່ວນທີ່ກ່ຽວຂ້ອງໄດ້ປະເມີນຜົນການຮຽນຮູ້ໃນແຕ່ລະໂມດູນຢ່າງລະອຽດ, ເຫັນວ່ານັກສຳມະນາກອນສ່ວນໃຫຍ່ມີຄວາມເຂົ້າໃຈດີຢ່າງຈະແຈ້ງ, ສາມາດນຳໃຊ້ລະບົບ ແລະ ປະຕິບັດຕົວຈິງໄດ້ຕາມຄາດໝາຍ, ມີຄວາມຮັບຜິດຊອບສູງ ແລະ ເອົາໃຈໃສ່ຄົ້ນຄວ້າບົດຮຽນຕະຫຼອດໄລຍະການຝຶກອົບຮົມ. ໃນໂອກາດນີ້, ທ່ານ ເອກະໄຊ ພູທອນສີ ໄດ້ເນັ້ນໜັກເຖິງຄວາມສຳຄັນຂອງການສ້າງຄວາມເຂັ້ມແຂງໃຫ້ແກ່ເຈົ້າໜ້າທີ່ສ່ວຍສາອາກອນ ທ່າມກາງສະພາບເສດຖະກິດທີ່ມີຄວາມທ້າທາຍ, ເຊິ່ງເປັນໜຶ່ງໃນແຜນງານບຸລິມະສິດຂອງກະຊວງການເງິນໃນການຫັນວຽກງານຄຸ້ມຄອງລາຍຮັບເຂົ້າສູ່ລະບົບທັນສະໄໝ ເປັນຕົ້ນແມ່ນ ການຫັນການເກັບລາຍຮັບຊັບສິນເຂົ້າໃນລະບົບແທັກລິດຢ່າງເຕັມຮູບແບບ, ປັບປຸງກົນໄກການແຈ້ງມອບ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ເສຍພາສີ, ຍົກລະດັບການວິເຄາະວິໄຈຂໍ້ມູນໂດຍການເຊື່ອມໂຍງລະບົບຂໍ້ມູນທັງພາຍໃນ ແລະ ພາຍນອກໃຫ້ກວ້າງຂວາງ. ຕອນທ້າຍ, ທ່ານປະທານໄດ້ສະແດງຄວາມເຊື່ອໝັ້ນວ່າ ນັກສຳມະນາກອນທຸກທ່ານຈະກາຍເປັນຂົວຕໍ່ທີ່ສຳຄັນໃນການນຳເອົາຄວາມຮູ້ ແລະ ບົດຮຽນທີ່ໄດ້ຮັບ ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢູ່ທ້ອງຖິ່ນຂອງຕົນ ໃຫ້ເກີດປະສິດທິຜົນສູງສຸດ ເພື່ອຮັບປະກັນການເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ ແລະ ຄົບຖ້ວນ. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປ ພາທ່ານຜູ້ຊົມມາຕິດຕາມກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດພິທີປະກາດສ້າງຕັ້ງສະຫະພັນແມ່ຍິງຮາກຖານຂຶ້ນຢ່າງເປັນທາງການ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຮ່ວມຂອງສະຫາຍ ລັດສະໝີ ເພັດລາວັນ ເລຂາໜ່ວຍພັກຮາກຖານ, ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ແລະ ສະຫາຍ ນາງ ສຸພາພອນ ພອນປະເສີດ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີບັນດາຄະນະພັກຮາກຖານ, ສະມາຊິກແມ່ຍິງຂອງກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ, ຂະແໜງຈັດຕັ້ງກວດກາຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຮາກຖານສະຫະພັນແມ່ຍິງຮາກຖານ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະປະທານສະຫະພັນແມ່ຍິງຮາກຖານ, ແຕ່ງຕັ້ງສະຫາຍ ນາງ ອະນຸລັກ ສີລາວົງ ເປັນປະທານ, ສະຫາຍ ນາງ ສົມສະແຫວງ ຜຸຍະວົງ ເປັນຮອງປະທານ ແລະ ສະຫາຍ ນາງ ແສງຄຳ ເພັດທະລອນ ເປັນຄະນະ, ແຕ່ງຕັ້ງສະຫາຍ ນາງ ສົມສະແຫວງ ຜຸຍະວົງ ເປັນປະທານກວດກາ ແລະ ສະຫາຍ ນາງ ສຸລິຍັນ ພິມມະສານ ເປັນຮອງປະທານກວດກາ. ຕອນທ້າຍພິທີ, ສະຫາຍ ລັດສະໝີ ເພັດລາວັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບສະຫາຍທີ່ຖືກແຕ່ງຕັ້ງ ແລະ ເຊື່ອໝັ້ນວ່າຄະນະແມ່ຍິງກອງປະຕິບັດຄຳຕັດສິນຂອງສານ ແລະ ສະມາຊິກແມ່ຍິງທັງໝົດຈະສືບຕໍ່ທະນຸຖະໜອມ, ຮັກສາ ແລະ ເສີມຂະຫຍາຍຄຸນລັກສະນະອັນດີເດັ່ນ ທີ່ເປັນມູນເຊື້ອອັນດີງາມໄວ້ຕະຫຼອດໄປ, ໂດຍສະເພາະແມ່ນການຈັດຕັ້ງຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ແລະ ຕັ້ງໜ້າປະຕິບັດວຽກງານຂອງຕົນໃນແຕ່ລະໄລຍະ ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການທີ່ວາງອອກໃຫ້ມີໝາກຜົນ. ພ້ອມນັ້ນ, ສະຫາຍຍັງໄດ້ໃຫ້ທິດຊີ້ນຳຕໍ່ຄະນະສະຫະພັນແມ່ຍິງຮາກຖານ ເພີ່ມທະວີການປະຕິບັດໜ້າທີ່ຕາມພາລະບົດບາດຂອງຕົນທີ່ກຳນົດໄວ້ໃນກົດໝາຍ, ກົດລະບຽບຂອງສະຫະພັນແມ່ຍິງລາວ, ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງດ້ວຍຫຼາຍຮູບຫຼາຍວິທີ ໃຫ້ແທດເໝາະກັບສະພາບຈຸດພິເສດຂອງແມ່ຍິງ, ແນໃສ່ເຮັດໃຫ້ສະມາຊິກແມ່ຍິງມີນ້ຳໃຈຮັກຊາດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກໃຫ້ແທດເໝາະກັບຕົວຈິງ, ເຮັດວຽກແບບມີແຜນການ, ແຜນງານ, ໂຄງການລະອຽດ, ມີການຊຸກຍູ້, ຕິດຕາມກວດກາ, ປະເມີນຜົນ, ຕີລາຄາ, ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະຢ່າງພາວະວິໄສ. ໃນຕອນເຊົ້າຂອງວັນທີ 19 ພຶດສະພາ 2026 ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ມີພິທີມອບຮັບເງິນອຸດໜູນເສຍຊີວິດເທື່ອດຽວ ໃຫ້ແກ່ຄອບຄົວພະນັກງານບຳນານ, ເຊິ່ງສະແດງເຖິງການເອົາໃຈໃສ່ເບິ່ງແຍງຊີວິດການເປັນຢູ່ ແລະ ຕອບແທນບຸນຄຸນ ຄຸນງາມຄວາມດີຂອງພະນັກງານບຳນານທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນພາລະກິດປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະຜ່ານມາ. ໂອກາດນີ້ໄດ້ມອບເງິນອຸດໜູນໃຫ້ທັງໝົດ 23 ຄົນ, ໃນນັ້ນຜູ້ປະກັນຕົນປະຈຳການສາມຄົນ, ພະນັກງານບຳນານ 17 ຄົນ, ສະມາຊິກຄອບຄົວສາມຄົນ, ລວມເປັນເງິນທັງໝົດ 3 ຕື້ 400 ລ້ານກວ່າກີບ. ໂອກາດນີ້ ການນຳຂອງກອງບັນຊາການທະຫານນະຄອນຫຼວງວຽງຈັນ ກໍໄດ້ກ່າວສະແດງຄວາມຢ້ຽມຢາມຖາມຂ່າວ ແລະ ເສຍໃຈຢ່າງສຸດຊຶ້ງກັບຄອບຄົວຜູ້ເສຍຊີວິດ, ພ້ອມທັງໄດ້ເນັ້ນໜັກໃຫ້ຄອບຄົວຈົ່ງນຳເອົາເງິນອຸດໜູນດັ່ງກ່າວ ນຳໄປໝູນໃຊ້ ແລະ ປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສືບຕໍ່ມູນເຊື້ອອັນດີງາມຂອງຄອບຄົວນັກຮົບປະຕິວັດ ເຂົ້າໃນການພັດທະນາທ້ອງຖິ່ນຂອງຕົນ. ຕາງໜ້າຄອບຄົວຜູ້ຮັບເງິນອຸດໜູນກໍໄດ້ກ່າວສະແດງຄວາມຂອບອົກຂອບໃຈຢ່າງສຸດຊຶ້ງຕໍ່ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ທີ່ຍາມໃດກໍໃຫ້ຄວາມສຳຄັນ, ຕິດຕາມ ແລະ ເອົາໃຈໃສ່ຕໍ່ນະໂຍບາຍຕ່າງໆຂອງພະນັກງານບຳນານຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນການສ້າງກຳລັງໃຈອັນໃຫຍ່ຫຼວງໃຫ້ແກ່ຄອບຄົວຜູ້ເສຍຊີວິດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ເມືອງມໍລະດົກໂລກ ນະຄອນຫຼວງພະບາງ ໂດຍການເຂົ້າຮ່ວມຂອງທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍຕາງໜ້າຈາກກອງທຶນສິ່ງແວດລ້ອມໂລກ GEF ແລະ ບັນດາການຈັດຕັ້ງທີ່ກ່ຽວຂ້ອງໃນພາກພື້ນ ແລະ ສາກົນເຂົ້າຮ່ວມ. ທ່ານ ສົມຫວັງ ພິມມະວົງ ໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ເປັນການເປີດເວທີລະດັບສາກົນ ເພື່ອແລກປ່ຽນປະສົບການ ແລະ ນະໂຍບາຍໃນການຄຸ້ມຄອງປ່າດົງດິບໃນພາກພື້ນອາຊີ ແລະ ປາຊີຟິກ, ເຊິ່ງຈະມີການຄົ້ນຄວ້ານະໂຍບາຍກ່ຽວກັບການຄຸ້ມຄອງການອະນຸລັກປ່າດົງດິບ ກໍຄື ການອະນຸລັກຊີວະນານາພັນໃຫ້ມີຄວາມຍືນຍົງ, ຮັກສາໄດ້ລະບົບນິເວດໃຫ້ມີຄວາມອຸດົມສົມບູນ, ພ້ອມທັງຈະມີການປຶກສາຫາລືກ່ຽວກັບແນວທາງແຜນການຮ່ວມມືຂອງພາກພື້ນອາຊີ ແລະ ປາຊີຟິກໃນຕໍ່ໜ້າ ເພື່ອຊອກຫາແຫຼ່ງທຶນເຂົ້າມາຊ່ວຍຊຸກຍູ້ສົ່ງເສີມວຽກງານ. ທ່ານກ່າວຕື່ມວ່າ ໃນປີນີ້ ສປປ ລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມ, ເຊິ່ງເປັນຂີດໝາຍສຳຄັນໃຫ້ແກ່ການເສີມຂະຫຍາຍທິດທາງຂອງລັດຖະບານ ທີ່ໄດ້ໃຫ້ຄວາມສຳຄັນຕໍ່ການປົກປ້ອງປ່າໄມ້ດັ້ງເດີມ ເປັນບຸລິມະສິດແຫ່ງຊາດ ແລະ ເປັນການລົງທຶນໄລຍະຍາວ ເພື່ອການພັດທະນາທີ່ຍືນຍົງ, ມີຄວາມທົນທານຕໍ່ສະພາບອາກາດ, ການອະນຸລັກຊີວະນານາພັນ ແລະ ການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ທັງຊຸກຍູ້ໃຫ້ຄາດໝາຍການປົກຫຸ້ມຂອງເນື້ອທີ່ປ່າໄມ້ ກວມ 70 ສ່ວນຮ້ອຍຂອງເນື້ອທີ່ດິນທັງໝົດໃນປະເທດ. ນອກນັ້ນ, ສປປ ລາວ ຍັງມຸ່ງໝັ້ນທີ່ຈະເພີ່ມເນື້ອທີ່ອະນຸລັກ ແລະ ພູມສັນຖານອະນຸລັກໃຫ້ບັນລຸປະມານ 5.8 ລ້ານເຮັກຕາ ພາຍໃນປີ 2030 ເພື່ອໃຫ້ສອດຄ່ອງກັບຍຸດທະສາດຊີວະນານາພັນແຫ່ງຊາດ ແລະ ພັນທະສາກົນ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮ່ວມກັນສົນທະນາແລກປ່ຽນບົດຮຽນຢູ່ພາຍໃນກອງປະຊຸມ, ທັງຈະໄດ້ເຄື່ອນໄຫວທັດສະນະສຶກສາຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດກວາງຊີ ແລະ ຈັດກິດຈະກຳຊຸກຍູ້ການມີສ່ວນຮ່ວມຂອງຊຸມຊົນຢູ່ບ້ານທ່າແປ້ນ ນະຄອນຫຼວງພະບາງຕື່ມອີກ. ພາກສະໜາມຫຼັກສູດ 1 ປີ ຮຸ່ນທີ 16 ໄດ້ຈັດຂຶ້ນໃນວັນທີ 21 ພຶດສະພາ 2026 ຢູ່ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີອຸປະທູດຊົ່ວຄາວສະຫະລັດອາເມລິກາປະຈຳລາວ, ຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພິທີຄັ້ງນີ້ເປັນການຢັ້ງຢືນເຖິງຜົນສຳເລັດອັນສຳຄັນຂອງນັກສຶກສາລະບາດວິທະຍາພາກສະໜາມຮຸ່ນທີ 16 ກົມຄວບຄຸມພະຍາດຕິດຕໍ່ ທີ່ສາມາດຍາດມາໄດ້ ໂດຍພາຍໃຕ້ການຊີ້ນຳນຳພາຂອງການນຳກະຊວງສາທາລະນະສຸກ, ເຊິ່ງຊຸດຝຶກອົບຮົມລະບາດວິທະຍາພາກສະໜາມເປັນຫຼັກສູດ 1 ປີ ທີ່ໄດ້ສ້າງຕັ້ງຂຶ້ນໃນປີ 2009 ໂດຍການຄຸ້ມຄອງຂອງກົມຄວບຄຸມພະຍາດຕິດຕໍ່ ຮ່ວມກັບສູນວິເຄາະ ແລະ ລະບາດວິທະຍາ, ເຊິ່ງໄດ້ຮັບການສະໜັບສະໜູນຈາກຂະແໜງໄຂ້ຫວັດໃຫຍ່ຂອງສູນປ້ອງກັນ ແລະ ຄວບຄຸມພະຍາດສະຫະລັດອາເມລິກາ, ສຳນັກງານປ້ອງກັນ ແລະ ຫຼຸດຜ່ອນໄພຂົ່ມຂູ່ຂອງສະຫະລັດອາເມລິກາ ແລະ ອົງການອະນາໄມໂລກປະຈຳ ສປປ ລາວ. ຈຸດປະສົງໃນການສ້າງຕັ້ງຊຸດອົບຮົມດັ່ງກ່າວຂຶ້ນ ແມ່ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ ໃຫ້ພະນັກງານຜູ້ທີ່ຮັບຜິດຊອບວຽກງານກັນ ແລະ ຄວບຄຸມພະຍາດ ຫຼື ເຫດການສຸກເສີນ ແຕ່ສູນກາງລົງຮອດທ້ອງຖິ່ນ, ເຊິ່ງຫຼັກສູດດັ່ງກ່າວປະກອບມີການຮຽນທັງພາກທິດສະດີ, ການລົງພາກປະຕິບັດຕົວຈິງຢູ່ພາກສະໜາມ, ເຊິ່ງລວມມີການສອບສວນການລະບາດຂອງພະຍາດຕິດຕໍ່ ແລະ ເຫດການສຸກເສີນທາງດ້ານສາທາລະນະສຸກອື່ນໆ, ການທົບທວນຄືນສະພາບການເກີດຂອງພະຍາດອາການພາຍໃຕ້ລະບົບເຝົ້າລະວັງ. ນອກຈາກນີ້ຍັງມີການເຮັດບົດຄົ້ນຄວ້າວິທະຍາສາດສາທາລະນະສຸກ ທີ່ສອດຄ່ອງກັບຄວາມຕ້ອງການຕົວຈິງໃນ ສປປ ລາວ. ນັກສຶກສາທີ່ເຂົ້າຮ່ວມໃນປັດຈຸບັນລຸ້ນທີ 16 ໂດຍລວມມີທັງໝົດແປດທ່ານ ທີ່ມາຈາກພະແນກສາທາລະນະສຸກແຂວງໄຊສົມບູນ, ເມືອງສຸຂຸມາ ແຂວງຈຳປາສັກ, ເມືອງຊານໄຊ ແຂວງອັດຕະປື, ເມືອງຂວາ ແຂວງຜົ້ງສາລີ, ເມືອງຊ່ອນ ແຂວງຫົວພັນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ, ກົມເສນາຮັກກະຊວງປ້ອງກັນຄວາມສະຫງົບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ກະຊວງປ້ອງກັນປະເທດ. ຜົນງານສຳເລັດທີ່ຍາດມາໄດ້ຂອງຫຼັກສູດລະບາດວິທະຍາພາກສະໜາມ ນັບແຕ່ປີ 2009 ເຖິງປັດຈຸບັນ ສາມາດສ້າງນັກລະບາດວິທະຍາພາກສະໜາມ ລວມທັງລຸ້ນທີ່ກຳລັງຈົບໄດ້ທັງໝົດ 126 ທ່ານ. ບົດບາດສຳຄັນຂອງນັກສຶກສາລະບາດວິທະຍາພາກສະໜາມຜູ້ທີ່ຈົບໄປແລ້ວ ຕໍ່ວຽກງານສາທາລະນະສຸກ ແມ່ນການປະກອບສ່ວນເຂົ້າໃນວຽກງານກັນ ແລະ ຄວບຄຸມພະຍາດຕິດຕໍ່, ເຫດການສຸກເສີນດ້ານສາທາລະນະສຸກ, ເປັນຕົ້ນການປະກອບສ່ວນຢ່າງຕັ້ງໜ້າໃນການເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ການລະບາດ ແຕ່ສູນກາງຮອດທ້ອງຖິ່ນ. ພ້ອມດຽວກັນນີ້ຍັງໄດ້ເຂົ້າຮ່ວມການສອບສວນການລະບາດຂອງພະຍາດຕິດຕໍ່ຢ່າງຫຼວງຫຼາຍ ເປັນຕົ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ພຶດສະພາ 2026 ທີ່ເຮືອນຮັບແຂກກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີທ່ານ ອຸດອນ ມະນີບຸນ ຮອງຫົວໜ້າກົມຄຸ້ມຄອງແຮງງານ ແລະ ບັນດາຫົວໜ່ວຍທຸລະກິດທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ພົງໄຊສັກ ອິນທາລາດ ໄດ້ກ່າວເປີດວ່າ, ຄວາມປອດໄພ ແລະ ສຸຂະພາບແຮງງານແມ່ນເປັນປັດໄຈໜຶ່ງທີ່ສຳຄັນຕໍ່ເສດຖະກິດພາກພື້ນສາກົນ ແລະ ພາຍໃນປະເທດ ກໍຄືບັນດາຫົວໜ່ວຍທຸລະກິດຕ່າງໆ, ໂດຍສະເພາະການສ້າງຄວາມປອດໄພ ແລະ ສຸຂະພາບທີ່ດີໃຫ້ແກ່ຜູ້ອອກແຮງງານ ຫຼື ກຳລັງການຜະລິດຂອງປະເທດ. ເວົ້າສະເພາະຕໍ່ກັບບັນດາຫົວໜ່ວຍທຸລະກິດ, ການຜະລິດ ແລະ ການບໍລິການຕ່າງໆໃນຂອບເຂດທົ່ວປະເທດ, ເຊິ່ງແມ່ນຄວາມຈຳເປັນຂອງລັດທີ່ຈະຕ້ອງເອົາໃຈໃສ່, ສ້າງໃຫ້ມີນະໂຍບາຍ ແລະ ນິຕິກຳທີ່ເໝາະສົມສອດຄ່ອງ ເພື່ອປ້ອງກັນ ແລະ ຫຼຸດຜ່ອນການເກີດອຸບັດຕິເຫດແຮງງານ ແລະ ພະຍາດອາຊີບຈາກການເຮັດວຽກ ແລະ ເປັນພາລະບົດບາດຂອງກະຊວງ, ໂດຍຮ່ວມກັບອົງການຜູ້ຕາງໜ້າຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ໃນການຄົ້ນຄວ້າສ້າງນິຕິກຳ ແລະ ບັງຄັບໃຊ້, ລວມທັງການຕິດຕາມ, ກວດກາ ແລະ ເກັບກຳຂໍ້ມູນດ້ານແຮງງານ. ເວົ້າລວມ, ເວົ້າສະເພາະແມ່ນການເກັບກຳຂໍ້ມູນດ້ານຄວາມປອດໄພ ແລະ ສຸຂະພາບແຮງງານ ຜ່ານການກວດສຸຂະພາບໃຫ້ຜູ້ອອກແຮງງານຢູ່ບັນດາຫົວໜ່ວຍທຸລະກິດ, ການຜະລິດ, ການບໍລິການ ແລະ ບັນດາໂຄງການຕ່າງໆ, ບໍ່ວ່າຈະເປັນທັງພາຍໃນລະບົບ ແລະ ຢູ່ນອກລະບົບຫົວໜ່ວຍແຮງງານ, ກໍເປັນວຽກໜຶ່ງທີ່ສຳຄັນໃນການກຳນົດນະໂຍບາຍແຫ່ງຊາດ ຕິດພັນກັບແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 2026 ຫາ 2030 ກໍຄືແຜນພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃນໄລຍະ 2026 ຫາ 2030 ເຊິ່ງນອນຢູ່ໃນເປົ້າໝາຍແຜນງານດັ່ງກ່າວນັ້ນ, ລັດຕ້ອງສຸມໃສ່ໃຫ້ບັນລຸກໍຄື ການຝຶກອົບຮົມ, ການແຕ່ງຕັ້ງພະນັກງານ ແລະ ໜ່ວຍງານຮັບຜິດຊອບດ້ານຄວາມປອດໄພ ແລະ ສຸຂະພາບແຮງງານຢູ່ໃນສະຖານທີ່ເຮັດວຽກໃຫ້ 300 ຫົວໜ່ວຍ, ຊຸກຍູ້ໃຫ້ຜູ້ອອກແຮງງານທີ່ເຮັດວຽກໃນຫົວໜ່ວຍທຸລະກິດຂະໜາດກາງ, ຂະໜາດໃຫຍ່ ແລະ ຜູ້ທີ່ມີຄວາມສ່ຽງໃນໜ້າວຽກທີ່ເປັນອັນຕະລາຍ ໃຫ້ໄດ້ຮັບການກວດກາສຸຂະພາບແຮງງານ 280 ຫົວໜ່ວຍແຮງງານ, ການສ້າງຖານຂໍ້ມູນເກັບກຳ ແລະ ລາຍງານຕົວເລກການເກີດອຸບັດຕິເຫດແຮງງານ ພະຍາດອາຊີບ ແລະ ເກັບກຳຕົວເລກການກວດກາສຸຂະພາບຂອງຜູ້ອອກແຮງງານ, ການໂຄສະນາເຜີຍແຜ່ນິຕິກຳ, ການສ້າງຄວາມເຂັ້ມແຂງໃຫ້ອົງການລັດ ແລະ ພາກເອກະຊົນໃນດ້ານວຽກງານຄວາມປອດໄພ ແລະ ສຸຂະພາບແຮງງານ ເປັນຕົ້ນ. ຈາກຕົວເລກການກວດສຸຂະພາບແຮງງານໄລຍະ 2021 ຫາ 2025 ທີ່ຜ່ານມາ, ກົມຄຸ້ມຄອງແຮງງານສາມາດສັງລວມໄດ້ 62,918 ຄົນ, ຍິງ 30,050 ຄົນ, ເຊິ່ງຖ້າສົມທຽບໃສ່ຫົວໜ່ວຍທຸລະກິດທີ່ໄດ້ຮັບອະນຸຍາດ ເຫັນວ່າຕົວເລກຈຳນວນຜູ້ອອກແຮງງານທີ່ໄດ້ຮັບການກວດສຸຂະພາບນັ້ນແມ່ນຍັງຕ່ຳຫຼາຍ. ດ້ວຍເຫດຜົນດັ່ງກ່າວນັ້ນ, ໃນນາມພາກລັດເຊິ່ງມີໜ້າທີ່ໃນການປົກປ້ອງສິດຜົນປະໂຫຍດຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ, ຈຶ່ງຢາກຮຽກຮ້ອງມາຍັງບັນດາຫົວໜ່ວຍທຸລະກິດ ໃຫ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນໃນການນຳເອົາຜູ້ອອກແຮງງານຂອງຕົນໄປກວດສຸຂະພາບແຮງງານກັບບັນດາສູນ ຫຼື ໂຮງໝໍທີ່ໄດ້ຮັບອະນຸຍາດຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ກະຊວງສາທາລະນະສຸກ. ຂະແໜງການກ່ຽວຂ້ອງນັ້ນແມ່ນເປັນສິ່ງທີ່ຈຳເປັນ ແລະ ຕ້ອງໄດ້ປະຕິບັດ, ເນື່ອງຈາກວ່າການກວດສຸຂະພາບກັບບັນດາສູນໂຮງໝໍ ແມ່ນເປັນການເກັບກຳ ແລະ ຕິດຕາມຜົນການກວດສຸຂະພາບຂອງຜູ້ອອກແຮງງານ ເພື່ອຮັບປະກັນສຸຂະພາບຂອງຜູ້ອອກແຮງງານໃຫ້ເຮັດວຽກ ແລະ ກໍລະນີເກີດພະຍາດອາຊີບແຮງງານກໍຈະໄດ້ຮັບການຄຸ້ມຄອງຕາມກົດໝາຍ ແລະ ລະບຽບການ. ດັ່ງນັ້ນ, ໃນກອງປະຊຸມເຜີຍແຜ່ຄັ້ງນີ້ ຈຶ່ງຢາກຮຽກຮ້ອງມາຍັງຜູ້ຕາງໜ້າຫົວໜ່ວຍທຸລະກິດໂຄງການຕ່າງໆ, ບັນດາສູນກວດສຸຂະພາບແຮງງານ ຫຼື ທັງພາກລັດຖະບານ ຈົ່ງນຳເອົາຂໍ້ມູນໃນກອງປະຊຸມນີ້ໄປເຜີຍແຜ່ໃຫ້ຫົວໜ່ວຍແຮງງານຜູ້ອອກແຮງງານຂອງຕົນຮັບຮູ້ ແລະ ໃຫ້ຄວາມສຳຄັນໃນວຽກງານດັ່ງກ່າວ. ໃນວັນທີ 20 ພຶດສະພາ 2026 ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ລົງຢ້ຽມຢາມ ແລະ ເຮັດວຽກຮ່ວມກັບພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເຊິ່ງມີຄະນະພະແນກ ແລະ ພະນັກງານເຂົ້າຮ່ວມ. ໃນກອງປະຊຸມ, ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນໄລຍະ 4 ເດືອນຕົ້ນປີ ເດືອນມັງກອນ ຫາ ເມສາ 2026 ຜ່ານມາ, ເຊິ່ງມີຫຼາຍຜົນງານການເຄື່ອນໄຫວທີ່ສຳຄັນເຊັ່ນ ວຽກງານວັດທະນະທຳສາມາດສ້າງຄອບຄົວວັດທະນະທຳໃໝ່ໄດ້ 154 ຄອບຄົວ ເທົ່າກັບ 12.83 ສ່ວນຮ້ອຍ ທຽບໃສ່ແຜນປີ 1,200 ຄອບຄົວ ຢູ່ບ້ານສະພັງຄະນົງ ເມືອງໄຊທານີ, ໄດ້ລົງກວດກາສະຖານທີ່ຂໍອະນຸຍາດດຳເນີນທຸລະກິດທາງດ້ານວັດທະນະທຳ, ການຂໍອະນຸຍາດໃໝ່ ແລະ ສືບຕໍ່ໃນເດືອນພຶດສະພາ 2026 ມີຈຳນວນທັງໝົດ 63 ຫົວໜ່ວຍ, ອອກອະນຸຍາດເພື່ອສືບຕໍ່ຜ່ານເນື້ອໃນປ້າຍໂຄສະນາທັງໝົດໄດ້ 62 ຫົວໜ່ວຍ ແລະ ອອກບັດຖ່າຍຮູບໜຶ່ງຫົວໜ່ວຍ. ຫໍພິພິທະພັນສະຖານບູຮານໄດ້ຕ້ອນຮັບແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ພາຍໃນ 4 ເດືອນ ມີແຂກເຂົ້າຊົມສາມແຫຼ່ງທ່ອງທ່ຽວທັງໝົດ 88,040 ເທື່ອຄົນ, ຄົນລາວ 7,411 ເທື່ອຄົນ, ຄົນຕ່າງປະເທດ 80,629 ເທື່ອຄົນ. ວຽກງານການທ່ອງທ່ຽວໄດ້ປະສານສົມທົບກັບກົມຕຳຫຼວດກວດຄົນເຂົ້າອອກເມືອງ, ສະຖານທີ່ທ່ອງທ່ຽວ ໃນການນຳເອົາຂໍ້ມູນຕົວເລກສະຖິຕິນັກທ່ອງທ່ຽວປະຈຳເດືອນ ເພື່ອນຳມາສະຫຼຸບສັງລວມເປັນອັນລະອຽດ ແລ້ວສົ່ງຕໍ່ໃຫ້ກົມພັດທະນາການທ່ອງທ່ຽວເປັນປົກກະຕິ. ເຊິ່ງມີຈຳນວນ 806,591 ຄົນ, ນັກທ່ອງທ່ຽວຕ່າງປະເທດ 785,322 ຄົນ. ສັງລວມຈຳນວນນັກທ່ອງທ່ຽວຂອງບໍລິສັດທ່ອງທ່ຽວທີ່ຜ່ານມາ, ເອກະສານນຳເຂົ້ານັກທ່ອງທ່ຽວພາຍໃນເດືອນມີນາ 2026 ມີຈຳນວນທັງໝົດ 271,765 ຄົນ ແລະ ອອກອະນຸຍາດສືບຕໍ່ອາພາດເມັນ 23 ຫົວໜ່ວຍ, ອອກອະນຸຍາດສືບຕໍ່ຮ້ານອາຫານ 10 ຫົວໜ່ວຍ, ອອກອະນຸຍາດສືບຕໍ່ທຸລະກິດໂຮງແຮມ 66 ຫົວໜ່ວຍ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານນາງ ວິໄລວອນ ຈັນທະລາຕີ ໄດ້ມີຄຳເຫັນຊີ້ນຳບາງວຽກງານຂອງພະແນກດັ່ງກ່າວ ເພື່ອເຮັດໃຫ້ການປະຕິບັດວຽກງານມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມນີ້ຍັງໄດ້ຮ່ວມປູກຕົ້ນໄມ້ຢູ່ພື້ນທີ່ຂອງພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເພື່ອເປັນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາທີ່ຈະມາເຖິງນີ້, ທັງເປັນການປະຕິບັດນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ໂດຍສະເພາະ ສ ສີຂຽວໃຫ້ປາກົດຜົນເປັນຈິງຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນເມືອງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງວັນ ທຳມະວົງ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ, ຫົວໜ້າຄະນະຈັດຕັ້ງແຂວງໄຊສົມບູນ, ມີທ່ານ ພັດທະນາ ສີສົມພອນ ເລຂາພັກເມືອງອະນຸວົງ, ສະມາຊິກສະພາປະຊາຊົນແຂວງປະຈຳເມືອງອະນຸວົງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດກ່າວເປີດກອງປະຊຸມ, ທ່ານ ພັດທະນາ ສີສົມພອນ ໄດ້ຮຽກຮ້ອງມາຍັງບັນດາສະຫາຍທີ່ເຂົ້າຮ່ວມກອງປະຊຸມຄັ້ງນີ້ ຈົ່ງເອົາໃຈໃສ່ເຊີດຊູຄວາມຮັບຜິດຊອບຂອງຕົນ, ສຸມສະຕິປັນຍາປະກອບຄຳຄິດຄຳເຫັນໃສ່ບັນຫາຕ່າງໆ ທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ເພື່ອເຮັດໃຫ້ວຽກງານກໍ່ສ້າງພັກ, ພະນັກງານກະທັດຮັດ, ໂປ່ງໃສ, ເຂັ້ມແຂງ ແລະ ມີປະສິດທິພາບ, ປະສິດທິຜົນສູງ. ຈາກນັ້ນໃນກອງປະຊຸມໄດ້ສະຫຼຸບຕີລາຄາ ແລະ ຖອດຖອນບົດຮຽນການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ ແລະ ຄະນະແຕ່ລະຂັ້ນ ຕໍ່ກັບວຽກງານກໍ່ສ້າງພັກ, ພະນັກງານ, ການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໄລຍະ 1 ປີຜ່ານມາ ແລະ ວາງທິດທາງແຜນການ 1 ປີຕໍ່ໜ້າ. ເຊິ່ງໃນປີ 2025 ທົ່ວເມືອງອະນຸວົງ ສາມາດຮັບຮອງໜ່ວຍພັກເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໄດ້ທັງໝົດ 45 ໜ່ວຍພັກ, ກວມເອົາ 82.69 ສ່ວນຮ້ອຍ, ມີສະມາຊິກພັກແຂວງທັງໝົດ 623 ສະຫາຍ, ກວມເອົາ 91.48 ສ່ວນຮ້ອຍ. ພ້ອມນີ້ກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໃຫ້ບັນດາໜ່ວຍພັກໃນທົ່ວເມືອງອະນຸວົງ, ພ້ອມທັງໄດ້ພ້ອມກັນຈັບມືກັນແຂ່ງຂັນສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຈັບມືແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປະຈຳປີ 2026 ຢ່າງເປັນທາງການ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງການເຊື່ອມຊຶມເອກະສານທີ່ສຳຄັນຈຳນວນໜຶ່ງຕື່ມອີກ. ໂອກາດທີ່ມີຄຳເຫັນໂອ້ລົມ, ສະຫາຍ ທອງວັນ ທຳມະວົງ ໄດ້ເນັ້ນໜັກໃຫ້ເພີ່ມທະວີວຽກງານສຶກສາອົບຮົມ, ນຳພາການເມືອງແນວຄິດແກ່ສະມາຊິກພັກ, ພະນັກງານ ເພື່ອກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດໃຫ້ເລິກເຊິ່ງ, ພ້ອມທັງປະຕິບັດຢ່າງເປັນປົກກະຕິຕໍ່ເນື່ອງ, ເອົາໃຈໃສ່ບຳລຸງກໍ່ສ້າງຖັນແຖວສະມາຊິກພັກ, ພະນັກງານ ໃຫ້ມີຄວາມໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີ, ສັດຊື່ບໍລິສຸດຕໍ່ອຸດົມການສັງຄົມນິຍົມ, ມີຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງແທ້ຈິງ, ສືບຕໍ່ປັບປຸງກົງຈັກ ແລະ ພາລະບົດບາດຂະແໜງການຕ່າງໆ ໃຫ້ເປັນລະບົບຄົບຊຸດກະທັດຮັດ, ສົມເຫດສົມຜົນ, ມີຄວາມໜັກແໜ້ນເຂັ້ມແຂງ, ປັບປຸງແບບແຜນວິທີນຳພາຂອງຄະນະພັກແຕ່ລະຂັ້ນ, ເສີມຂະຫຍາຍຫົວຄິດປະດິດສ້າງຄວາມສາມັກຄີເປັນເອກະພາບພາຍໃນພັກໃຫ້ໜັກແໜ້ນ ແລະ ເຂັ້ມແຂງ.